ໃນປັດຈຸບັນເຮົາເຂົ້າໄປໃນໂລກໂຊຊຽວຈະບໍ່ເຫັນຂ່າວຫຍັງເລີຍ ນອກຈາກຂ່າວແຜ່ນດິນໄຫວໃນປະເທດໄທ ແລະ ປະເທດມຽນມາ. ສຳລັບໃນລາວຮູ້ສຶກພຽງເລັກນ້ອຍເທົ່ານັ້ນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເຫດການແຜ່ນດິນໄຫວທີ່ວ່າເກີດຂຶ້ນໃນປະເທດມຽນມາ ແລະ ປະເທດໄທເນາະ, ຖືວ່າສ້າງຄວາມເສຍຫາຍຫຼາຍ. ຖ້າວ່າເຮົາເຂົ້າໄປໃນໂລກໂຊຊຽວໃນປັດຈຸບັນ, ແນ່ນອນກໍຈະເຫັນແຕ່ຂ່າວເລື່ອງຂອງເຫດການແຜ່ນດິນໄຫວເນາະ ແລະ ກໍຄວາມເສຍຫາຍ, ຄວາມຫາຍະນະທີ່ວ່າມັນເກີດຂຶ້ນຈາກເຫດການແຜ່ນດິນໄຫວເນາະ, ເຊິ່ງວ່າທາງລາຍການຂອງເຮົາເອງ ແລະ ຂ້າພະເຈົ້າເອງກໍສະແດງຄວາມເສຍໃຈກັບເຫດການທີ່ວ່າມັນເກີດຂຶ້ນ ແລະ ກໍສະແດງຄວາມເປັນຫ່ວງເປັນໃຍພີ່ນ້ອງທາງຝັ່ງໄທ ແລະ ກໍມຽນມາທີ່ໄດ້ຮັບຜົນກະທົບເນາະ ຂໍອະໄພ ໄດ້ຮັບຜົນກະທົບຈາກເຫດການທີ່ມັນເກີດຂຶ້ນມື້ວານນີ້ເນາະ, ເຊິ່ງວ່າເຮົາເອງເຫັນພາບຕອນແຜ່ນດິນໄຫວແລ້ວມັນຮຸນແຮງຫຼາຍເນາະ. ຖ້າວ່າເຮົາເອງຢູ່ໃນຈຸດນັ້ນເນາະ, ຢູ່ໃນຈຸດທີ່ວ່າມັນເກີດເຫດ, ເຮົາເອງກໍເຮັດຫຍັງບໍ່ຖືກຄືກັນ ແລ້ວກໍບໍ່ຮູ້ວ່າຈະຮັບມືກັບເຫດການແບບນີ້ແນວໃດ, ເພາະວ່າໃນລາວເຮົາເອງກໍບໍ່ຄ່ອຍມີເຫດການແຜ່ນດິນໄຫວເກີດຂຶ້ນປານໃດເນາະ. ແຜ່ນດິນໄຫວຄັ້ງນີ້ເນາະ ຖືວ່າສ້າງຄວາມເສຍຫາຍມະຫາສານ, ໄດ້ຮັບຜົນກະທົບເປັນວົງກວ້າງ. ກ່ອນໜ້ານີ້ກໍເຄີຍເກີດຂຶ້ນເຊັ່ນດຽວກັນເນາະ, ແຕ່ວ່າມັນບໍ່ຮຸນແຮງຄືກັບແບບນີ້. ທີ່ຈິງນະ ແຕ່ກ່ອນເນາະ ສ່ວນໃຫຍ່ມັນກະຈະຢູ່ຕາມແຖບຊາຍແດນ, ມັນກະບໍ່ຄ່ອຍແຮງປານນີ້, ແຕ່ວ່າຊ່ວງນີ້ຖືວ່າໄດ້ຮັບຜົນກະທົບໜັກ, ເພາະວ່າມັນມີຕຶກຖະຫຼົ່ມທັງໃນມຽນມາ ແລະກະໃນໄທເນາະ, ມີຜູ້ເສຍຊີວິດຈຳນວນຫຼາຍທັງໃນໄທ ແລະກະມຽນມາເນາະ. ໃນມຽນມາປະມານ 600 ກວ່າຄົນແລ້ວໃນປັດຈຸບັນ, ແລະກະຄົນບາດເຈັບປະມານ 1000 ກວ່າຄົນເນາະ ໃນປັດຈຸບັນ, ເຊິ່ງວ່າເຮົາເຫັນຂໍ້ມູນລ່າສຸດທີ່ມີການເຜີຍແຜ່ອອກມາເນາະ. ສຳລັບສ່ວນໃນລາວຂອງເຮົາເນາະ, ໃນສ່ວນໃນນະຄອນຫຼວງວຽງຈັນຂອງເຮົາ ກໍຄືຮູ້ສຶກເຖິງແຮງສັ່ນໄຫວພຽງເລັກນ້ອຍເທົ່ານັ້ນ, ຈະບໍ່ໄດ້ມີຜົນກະທົບຫຍັງແບບວ່າຕຶກຖະຫຼົ່ມ ຫຼືວ່າຕຶກແຕກຕຶກຮ້າວ ຍັງບໍ່ມີ, ແຕ່ຮູ້ສຶກເຖິງແຮງສັ່ນໄຫວພຽງເລັກນ້ອຍ, ໂດຍສະເພາະຜູ້ທີ່ວ່າຢູ່ຕຶກສູງ. ສຳລັບຄົນທີ່ທ່ຽວທາງທົ່ວໄປ ຫຼືວ່າຄົນຢູ່ບ້ານເຮືອນທົ່ວໄປ ກໍບໍ່ຄ່ອຍຮູ້ສຶກປານໃດເນາະ. ແລະ ຈຸດສູນກາງຂອງການເກີດແຜ່ນດິນໄຫວ ແນ່ນອນກໍຄືຢູ່ໃນປະເທດມຽນມາ, ບໍ່ແມ່ນປະເທດໄທ, ແຕ່ວ່າຜົນກະທົບໃນປະເທດໄທຄ່ອນຂ້າງທີ່ຈະຫຼາຍເຊັ່ນດຽວກັນເນາະ. ກໍຄືຈຸດໃຈກາງຂອງແຜ່ນດິນໄຫວໃນຄັ້ງນີ້ແມ່ນຢູ່ເມືອງສະກາຍເນາະ ປະເທດມຽນມາ, ເຊິ່ງວ່າໄປທາງທິດຕາເວັນຕົກສຽງເໜືອປະມານ 16 ກິໂລແມັດ, ເຊິ່ງເກີດຂຶ້ນທຳອິດເນາະ, ເກີດຂຶ້ນຄັ້ງທຳອິດຢູ່ໃນຊ່ວງບ່າຍຂອງວັນທີ 28 ມີນາ ປີ 2025 ເຊິ່ງຄວາມຮຸນແຮງຂອງການສັ່ນໄຫວແນ່ນອນລະສາມາດວັດໄດ້ທີ່ 7.7 ແມັກນິຈູດ ຫຼືວ່າຣິກເຕີເນາະ, ເຊິ່ງວ່າສັ່ນໄຫວເປັນບໍລິເວນກວ້າງເຖິງເມືອງຫຼວງຂອງປະເທດໄທ ແລະກະເມືອງຫຼວງຂອງປະເທດລາວນຳ, ແລະກະຈະມີທາງຝັ່ງຈີນ ກໍຄືແຖບຊາຍແດນເທົ່ານັ້ນເນາະ. ແຕ່ວ່າມຽນມານີ້ຄືຈຸດສູນກາງ ແລະກະບໍ່ແປກທີ່ມຽນມາຈະໄດ້ຮັບຜົນກະທົບຫຼາຍເຊັ່ນດຽວກັນເນາະ. ແລະ ມຽນມາເປັນປະເທດທີ່ໄດ້ຮັບຜົນກະທົບສູງສຸດ ຖ້າວ່າເບິ່ງຈາກຕົວເລກຂອງຜູ້ບາດເຈັບ ແລະ ຜູ້ເສຍຊີວິດ, ເພາະວ່າມັນເປັນສູນກາງຢູ່ແລ້ວເນາະ, ມີຕຶກ ອາຄານຕ່າງໆ ໂດຍສະເພາະເຄຫະສະຖານທີ່ເປັນວັດວາອາຮາມຕ່າງໆ ຄ່ອນຂ້າງໄດ້ຮັບຜົນກະທົບຫຼາຍ, ເນື່ອງຈາກວ່າພວກວັດ ສິ່ງກໍ່ສ້າງທີ່ຢູ່ຕາມວັດ ພວກເຈດີຫຍັງຕ່າງໆ ມັນເປັນຂອງເກົ່າແກ່ດັ້ງເດີມ, ກໍຄືສ້າງມາຫຼາຍປີ, ພວກປູນ ພວກຊີມັງຫຍັງ ມັນກະຈະມີການເສື່ອມຄຸນນະພາບ, ສະນັ້ນບໍ່ແປກທີ່ວ່າມັນຈະລົ້ມລົງງ່າຍເນາະ ແລະກະສ້າງຄວາມເສຍຫາຍ, ໂດຍສະເພາະໃນວັດແຫ່ງໜຶ່ງເນາະ ທີ່ມີການມັນລົ້ມທັບພວກນັກບວດທັງຫຼາຍເນາະ. ແລະ ຄວາມຮຸນແຮງຂອງການສັ່ນໄຫວເນາະ ກໍເຖິງຂັ້ນວ່າແຜ່ນດິນແຍກຢູ່ມຽນມາເນາະ, ເພາະວ່າມັນເປັນສູນກາງ. ກະທີ່ຜ່ານມາເຮົາກໍເຫັນຂ່າວກ່ຽວກັບແຜ່ນດິນໄຫວ, ແຕ່ບໍ່ເຖິງຂັ້ນວ່າຈະເກີດແຜ່ນດິນແຍກ ຄືຢູ່ມຽນມາໃນປັດຈຸບັນ ເກີດແຜ່ນດິນຊຸດໂຕ ແລ້ວກໍມີການຍົບ ມີການແຍກ ມີການເປີດໜ້າດິນອອກມາເນາະ, ເຊິ່ງວ່າແຕກລະແຫງໃນຫຼາຍພື້ນທີ່, ເຊິ່ງເບິ່ງແລ້ວມັນກໍເປັນສິ່ງທີ່ໜ້າຕົກໃຈ, ເບິ່ງແລ້ວກໍເປັນໜ້າເປັນຫ່ວງກັບການໃຊ້ຊີວິດຂອງຄົນໃນພື້ນທີ່ເນາະ. ຄືບາງຈຸດນີ້ແຍກຈົນມີນ້ຳບາດານ ຫຼືວ່ານ້ຳໃຕ້ດິນມັນຜຸດຂຶ້ນມາ, ຄືບ່ອນໃດທີ່ມີການເຈາະນ້ຳບາດານເນາະ ກໍຈະມີແຮງດັນນ້ຳຈາກນ້ຳໃຕ້ດິນຂຶ້ນມາ ໂດຍທີ່ວ່າບໍ່ໄດ້ສູບ ບໍ່ໄດ້ໃສ່ນ້ຳ ບໍ່ໄດ້ໃສ່ພວກມໍເຕີດູດນ້ຳ ບໍ່ໃສ່ປົມດູດນ້ຳເນາະ, ແຕ່ວ່ານ້ຳມັນດັນຂຶ້ນມາເອງ. ແລ້ວກໍບາງບ່ອນດິນແຕກລະແຫງຈົນວ່າມີນ້ຳຜຸດຂຶ້ນມາ, ອັນນີ້ເປັນຕາຢ້ານຫຼາຍເນາະ. ເຊິ່ງວ່າດິນທີ່ມັນຂຶ້ນມາແນ່ນອນມັນຄ້າຍໆກັບດິນທີ່ຢູ່ໃນພູເຂົາໄຟເກົ່າເນາະ, ສ່ວນໃຫຍ່ທີ່ຂຶ້ນມາກໍຈະເປັນລັກສະນະດິນດຳໆເນາະ, ເພາະວ່າເປັນດິນທີ່ຄ່ອນຂ້າງທີ່ຈະເລິກ, ເພາະວ່າແຜ່ນດິນໄຫວໃນຄັ້ງນີ້ເນຍ ມັນເກີດຂຶ້ນຄ່ອນຂ້າງທີ່ຈະເລິກລົງໄປບໍ່ຕ່ຳກວ່າ 10 ກິໂລແມັດຈາກໜ້າດິນລົງໄປພື້ນໂລກເນາະ. ເຊິ່ງນັ້ນຈຶ່ງເຮັດໃຫ້ແຮງດັນນ້ຳເນຍມັນຜຸດຂຶ້ນມາ, ເຊິ່ງວ່າບາງບ່ອນເປັນຂີ້ຕົມ ຄ້າຍໆກັບດິນພູເຂົາໄຟເກົ່າເນາະ. ແນ່ນອນລະ ດິນພື້ນໂລກກໍເປັນລັກສະນະແບບນັ້ນ. ອັນນີ້ເປັນຕາຢ້ານຫຼາຍເນາະ. ຄວາມເສຍຫາຍໃນມຽນມານີ້ໜັກໜ່ວງກວ່າໄທຫຼາຍເທົ່າເນາະ, ເພາະວ່າໃນໄທນີ້ຫຼັກໆແທ້ໆກໍຈະມີຢູ່ທີ່ຕຶກທີ່ມັນຖະຫຼົ່ມເນາະ ຢູ່ໃນກາງເມືອງເນາະ ຂອງກຸງເທບມະຫານະຄອນຂອງໄທເນາະ, ກໍຄືສູນລວມຄວາມ ຄວາມຊິບຫາຍຈາກການແຜ່ນດິນໄຫວໃນຄັ້ງນີ້ເນາະ. ອັນນັ້ນສຳລັບປະເທດໄທ, ແຕ່ໃນມຽນມານີ້ຄ່ອນຂ້າງຈະກະຈາຍເປັນວົງກວ້າງຫຼາຍເນາະ. ແລະ ບັດນີ້ສຳລັບຄວາມເສຍຫາຍໃນປະເທດໄທເນາະ ກໍຄືຂ່າວມື້ນີ້ບໍ່ມີຫຍັງເລີຍ, ມີແຕ່ຂ່າວທີ່ມາຈາກຝັ່ງປະເທດໄທເນາະ ທີ່ມີການນຳສະເໜີເລື່ອງຂອງແຜ່ນດິນໄຫວ ແລະ ກໍຕຶກຖະຫຼົ່ມເນາະ, ເພາະວ່າມັນຍັງມີຫຼາຍຄົນຕິດຢູ່ຂ້າງໃນ, ກໍມີການນຳສະເໜີຂ່າວຢ່າງຕໍ່ເນື່ອງ, ທຸກສຳນັກຂ່າວ ທຸກສື່ຂອງໄທ ມີການນຳສະເໜີຂ່າວນີ້ທັງໝົດເລີຍເນາະ. ມີຕຶກຂະໜາດໃຫຍ່ກາງເມືອງກຸງເທບມະຫານະຄອນຖະຫຼົ່ມລົງໃນຕອນບ່າຍຂອງວັນທີ 28 ມີນາ ປີ 2025 ເນາະ, ເຊິ່ງວ່າຕຶກຍັງກໍ່ສ້າງບໍ່ສຳເລັດເທື່ອເນາະ, ເປັນຕຶກໃໝ່ຫາກໍ່ສ້າງ ຍັງບໍ່ທັນໄດ້ສຳເລັດ 100%. ຂໍ້ມູນເບື້ອງຕົ້ນເນາະ ພົບວ່າວິສະວະກອນທີ່ເປັນຄົນກໍ່ສ້າງຕຶກຫຼັງດັ່ງກ່າວ ກໍຄືມາຈາກປະເທດຈີນເນາະ, ເຊິ່ງວ່າຕອນນີ້ກໍກຳລັງເປັນທີ່ວິພາກວິຈານ ເພາະວ່າມັນມີການປຽບທຽບກັນຫຼາຍ, ເພາະວ່າຕຶກຫາກະກໍ່ສ້າງໂຄງສ້າງແລ້ວ ແລ້ວກໍເລີ່ມມີການຕິດກະຈົກ ຫຼືວ່າຕິດແກ້ວຂຶ້ນໄປແລ້ວເນາະ. ສະນັ້ນເນາະ ໂຄງສ້າງນີ້ຖືວ່າສຳເລັດໄປ 100% ແຕ່ວ່າຕຶກຫາກະສ້າງໃໝ່ເນາະ ແຕ່ວ່າຖະຫຼົ່ມ ທັງໆທີ່ຕຶກເກົ່າທີ່ສ້າງຕັ້ງແຕ່ສະໄໝຕົ້ມຍຳກຸ້ງ ພິດຕົ້ມຍຳກຸ້ງ ກໍຍັງຢູ່ໃນປັດຈຸບັນເນາະ. ຄົນໄທຫຼາຍຄົນຕັ້ງຂໍ້ສົງໄສຫຼາຍວ່າ ຕຶກທີ່ສ້າງໃໝ່ເປັນຫຍັງຈຶ່ງຖະຫຼົ່ມງ່າຍກວ່າຕຶກເກົ່າທີ່ສ້າງມານານເນາະ, ກໍຄືອັນນີ້ຫຼາຍຄົນຕັ້ງຄຳຖາມເນາະ ທຽບໃສ່ກັບຕຶກສາທອນນະ. ເຮົາເອງກໍເຄີຍໄດ້ເຫັນຕຶກສາທອນເນາະ ເພາະວ່າມັນຢູ່ເຂດຕົວເມືອງ, ເຄີຍເຫັນເນາະ ອັນນັ້ນຕຶກເກົ່າຕັ້ງແຕ່ສະໄໝພຸ້ນລະ ພິດຕົ້ມຍຳກຸ້ງ ມັນກໍບໍ່ຖະຫຼົ່ມເນາະ, ມັນກໍສັ່ນໄຫວຄືກັນ ແຕ່ວ່າບໍ່ຖະຫຼົ່ມ. ແຕ່ກົງກັນຂ້າມ ຕຶກທີ່ຫາກະສ້າງໃໝ່ເນາະ, ຕຶກຫາກະສ້າງໃໝ່ພັດຖະຫຼົ່ມໄປແລ້ວເນາະ. ຄືຕອນນີ້ເຈົ້າໜ້າທີ່ຫຼາຍພາກສ່ວນຂອງໄທໄດ້ເລັ່ງຊ່ວຍເຫຼືອຜູ້ປະສົບໄພ. ເຮົາເອງກໍຕິດຕາມການໄລຟ໌ສົດຂອງແຕ່ລະສື່ເນາະ ທີ່ວ່າເຂົາເຈົ້ານຳສະເໜີຢ່າງໃກ້ຊິດ, ກໍຄືຕິດຕາມພາລະກິດການຊ່ວຍເຫຼືອຜູ້ທີ່ວ່າປະສົບໄພຕິດຢູ່ໃນຊາກຕຶກຖະຫຼົ່ມເນາະ. ອັນນີ້ກໍໜ້າເຫັນໃຈ ເພາະວ່າຫຼາຍຄົນເຫັນແລ້ວກໍທຳໃຈບໍ່ໄດ້ກັບເຫດການທີ່ວ່າມັນເກີດຂຶ້ນ, ເພາະວ່າມັນບໍ່ໄດ້ແມ່ນວ່າທັບຢູ່ແຕ່ດ້ານໃນຢ່າງດຽວ, ບາງຄົນນີ້ເສຍຊີວິດໄປແລ້ວເນາະ, ກໍຄືຖືກຊາກຂອງຊີມັງ ຊາກຂອງຕຶກມັນທັບເນາະ. ອັນນີ້ຍາກຫຼາຍໃນການຊ່ວຍເຫຼືອ, ຫຼາຍຄົນກໍພະຍາຍາມໃຊ້ເທັກໂນໂລຊີໃນການເຂົ້າໄປກວດຈັບຊີພະຈອນ ຫຼືວ່າຄວາມຮ້ອນຈາກໂຕຄົນທີ່ວ່າຢູ່ດ້ານໃນ, ເພາະວ່າຢາກເລັ່ງຊ່ວຍເຫຼືອ, ເພາະວ່າກ່ອນອາກາດທີ່ມັນຈະໝົດເນາະ, ຄັນວ່າອາກາດໝົດແນ່ນອນກະເສຍຊີວິດທາງດ້ານໃນ, ຊ່ວຍໄປກະບໍ່ໄດ້ ແທບຈະບໍ່ມີຄວາມໝາຍຫຍັງ ເພາະວ່າໄດ້ເສຍຊີວິດໄປແລ້ວເນາະ. ຂໍອະໄພ. ຄືຜູ້ປະສົບໄພສ່ວນໃຫຍ່ແນ່ນອນລະ ກໍຄືຜູ້ທີ່ວ່າເປັນພະນັກງານກໍ່ສ້າງ ຫຼືວ່າທີມງານກໍ່ສ້າງ ທັງວິສະວະກອນ ແລະກະພະນັກງານທີ່ວ່າເປັນກຳມະກອນເນາະ, ເພາະວ່າຕຶກມັນຖະຫຼົ່ມ, ຕຶກມັນກຳລັງຢູ່ໃນຊ່ວງຂອງການກໍ່ສ້າງ, ສ່ວນໃຫຍ່ກໍເລີຍວ່າເປັນແຮງງານທີ່ຕິດຢູ່ໃນຕຶກດັ່ງກ່າວເນາະ. ຄືຕອນນີ້ຄົນລາວທົ່ວປະເທດເນາະ ສົ່ງກຳລັງໃຈໃຫ້ພີ່ນ້ອງທາງຝັ່ງໄທ ແລະກະມຽນມາ ຜ່ານສື່ໂຊຊຽວເນາະ, ກະໂດຍການເຂົ້າໄປຄອມເມັນສະແດງຄວາມເສຍໃຈ ແລະກະສະແດງຄວາມເປັນຫ່ວງເປັນໃຍເນາະ ຜ່ານສື່ໂຊຊຽວ. ເຮົາເອງກະຂໍເປັນອີກໜຶ່ງກຳລັງໃຈເນາະ ສຳລັບພີ່ນ້ອງທາງຝັ່ງໄທ ແລະກະມຽນມາເນາະ ໃນການຕໍ່ສູ້ກັບໄພພິບັດທີ່ວ່າມັນເກີດຂຶ້ນເນາະ. ຂໍອະໄພ. ຄືເຫັນຜູ້ຄົນແຕກຕື່ນແລ່ນອອກຈາກຕຶກ ແລ້ວກໍລົງມາຕັ້ງຫຼັກຢູ່ທີ່ໂລ່ງແຈ້ງເນາະ, ກໍຄືເມື່ອວານນີ້ເປັນຄົນອອກຈາກຫ້າງເນາະ ຢູ່ໃນປະເທດໄທ ກໍຄືນັບແສນ ຫຼືວ່າຫຼາຍໝື່ນຄົນ ທີ່ແລ່ນອອກຈາກຕຶກອາຄານຕ່າງໆເນາະ ເພື່ອຄວາມປອດໄພ ມາຢູ່ທີ່ໂລ່ງແຈ້ງ, ຫຼັກໆກໍຈະເປັນຖະໜົນຫົນທາງ, ແຕ່ນັ້ນກໍບໍ່ໄດ້ໝາຍຄວາມວ່າປອດໄພເນາະ. ຖ້າວ່າມັນຍັງເກີດຂຶ້ນຢ່າງຕໍ່ເນື່ອງ ຫຼືວ່າຍັງສັ່ນໄຫວຢ່າງຕໍ່ເນື່ອງ ກໍມີໂອກາດທີ່ຕຶກແຖວນັ້ນຈະຖະຫຼົ່ມລົງມາ, ເນື່ອງຈາກວ່າໃນກຸງເທບມະຫານະຄອນຂອງໄທເນາະ ກໍຄືເປັນເມືອງໜຶ່ງທີ່ມີຕຶກໜາແໜ້ນ ແລ້ວກໍມີແຕ່ຕຶກສູງໆເນາະ, ເຊິ່ງວ່າຕຶກຄ່ອນຂ້າງທີ່ຈະບຽດກັນເນາະ, ເພາະວ່າບ້ານເມືອງເຂົາເຈົ້າຈະເລີນແລ້ວ, ເວລາເກີດເຫດການແບບນີ້ກໍຄ່ອນຂ້າງທີ່ຈະຫາທີ່ໂລ່ງຍາກເນາະ, ຍົກເວັ້ນວ່າເປັນທີ່ສວນສາທາລະນະ ບໍ່ວ່າຈະເປັນສວນລຸມ ຫຼືວ່າຫຍັງຕ່າງໆ ທີ່ມັນພໍມີພື້ນທີ່ວ່າງໃຫ້ຄົນເຂົ້າໄປຫຼົບຫຼີກຈາກອາຄານໃຫຍ່ໄດ້ເນາະ. ສ່ວນໃຫຍ່ຈະແລ່ນລົງຖະໜົນເນາະ, ຫຼາຍຄົນກະຢ້ານເນາະ ເຫດການ aftershock ເນາະ, aftershock ກໍຄືນີ້ແຫຼະ ມັນຈະເກີດຊ້ຳຫຼັງຈາກທີ່ເກີດແຜ່ນດິນໄຫວໃນຄັ້ງທຳອິດເນາະ, ເລືອກທີ່ຈະໄປນອນຕາມສວນສາທາລະນະ. ຄືບາງຄົນບໍ່ກ້າກັບເຂົ້າຕຶກ ເພາະວ່າ 11 ໂມງກາງຄືນ ມື້ຄືນນີ້ເນາະ ເຂົາແຈ້ງວ່າຈະມີເຫດ aftershock ອີກ, ສະນັ້ນຫຼາຍຄົນບໍ່ກ້າທີ່ຈະເຂົ້າໄປນອນໃນອາຄານ, ຫຼາຍຄົນກໍເລືອກທີ່ຈະໄປນອນທີ່ສວນສາທາລະນະເນາະ, ກໍເລີຍວ່າເຮັດໃຫ້ຜູ້ຄົນຈຳນວນຫຼາຍເນາະ ນອນທີ່ສວນສາທາລະນະເຕັມເລີຍເນາະ. ສິ່ງໜຶ່ງທີ່ຫຼາຍຄົນໜ້າຈະກັງວົນບໍ່ແພ້ກັນ ກໍຄືເລື່ອງຂອງຕຶກຄອນໂດ ຫຼືວ່າອາຄານຕ່າງໆ ທີ່ວ່າມັນເກີດມີຮອຍແຕກຮອຍຮ້າວເນາະ ໃນປັດຈຸບັນ, ໂດຍສະເພາະຜູ້ທີ່ວ່າອາໄສຢູ່ຕາມຄອນໂດຕ່າງໆເນາະ ທີ່ວ່າມີຫ້ອງຊຸດຫ້ອງເຊົ່າຫັ້ນນະ, ກໍຄືຕຶກນີ້ເຖິງມັນຈະບໍ່ຖະຫຼົ່ມມາກໍຈິງເນາະ, ໃນປັດຈຸບັນນີ້ຕຶກນີ້ມັນບໍ່ຖະຫຼົ່ມກໍຈິງ ແຕ່ວ່າມັນມີຮອຍແຕກຮອຍຮ້າວ ແລະກໍກາຍເປັນຕຶກທີ່ບໍ່ສົມບູນເນາະ. ຫຼາຍຄົນກໍເກີດຄວາມກັງວົນໃຈ, ເຊິ່ງຜູ້ຢູ່ອາໄສກໍບໍ່ໝັ້ນໃຈໃນເລື່ອງຂອງຄວາມປອດໄພຂອງຕຶກນັ້ນອີກຕໍ່ໄປເນາະ, ເພາະວ່າຫຼາຍຕຶກນີ້ມີຮອຍແຕກແຍກ, ບາງທີນີ້ຕຶກເປັນ 30-40 ຊັ້ນ ຫຼືວ່າ 50-60 ຊັ້ນ ແຕ່ວ່າມີຮອຍແຕກຢູ່ເຄິ່ງກາງ, ແບບນີ້ກໍເຮັດໃຫ້ຜູ້ທີ່ວ່າຢູ່ອາໄສເກີດຄວາມບໍ່ໝັ້ນໃຈເນາະ. ສະນັ້ນເຊື່ອໂລດວ່າອີກບໍ່ນານນີ້ມີການປ່ອຍຂາຍຄອນໂດ ຫຼືວ່າປ່ອຍຂາຍພວກອະສັງຫານີ້ອອກຢ່າງຫຼາຍແນ່ນອນ, ເພາະວ່າຕອນນີ້ຫຼາຍຕຶກມັນເກີດຮອຍແຕກຮອຍຮ້າວເນາະ. ຮອຍແຕກຮອຍຮ້າວ ອັນນີ້ກໍເປັນສິ່ງທີ່ໜ້າເປັນຫ່ວງທີ່ມັນອາດຈະເກີດຂຶ້ນສຳລັບຜົນກະທົບໄລຍະຍາວເນາະ. ແລະ ບັດນີ້ສຳລັບໃນລາວຂອງເຮົາເນາະ ຫຼາຍຄົນກະແຕກຕື່ນຄືກັນ. ສຳລັບຢູ່ໃນລາວຂອງເຮົາກໍບໍ່ພົບວ່າມີຄວາມເສຍຫາຍແຕ່ຢ່າງໃດເນາະ, ແຕ່ວ່າຮູ້ສຶກໄດ້ເຖິງການສັ່ນໄຫວພຽງເລັກນ້ອຍເນາະ, ກໍຄືມີການສັ່ນຢູ່ສະເພາະຄົນບາງກຸ່ມເຂົາເຈົ້າຮູ້, ແຕ່ສ່ວນໃຫຍ່ບອກເລີຍວ່າບໍ່ຮູ້ວ່າມັນສັ່ນຕອນໃດເນາະ. ສຳລັບຜູ້ທີ່ຮູ້ສ່ວນໃຫຍ່ຈະຢູ່ໃນຕຶກສູງເນາະ ເທົ່ານັ້ນທີ່ຈະຮູ້ສຶກເຖິງການສັ່ນໄຫວ, ເພາະວ່າຈະເບິ່ງໂຄມຟືນໂຄມໄຟ ຫຼືວ່າເຟີນີເຈີໃນຫ້ອງການ ຈະເຫັນເຖິງການສັ່ນໄຫວ. ແຕ່ສຳລັບຄົນທີ່ຢູ່ຕາມເຮືອນທຳມະດາ ເຮືອນວິລລາທົ່ວໄປ ບໍ່ຮູ້ສຶກເຖິງການສັ່ນໄຫວ, ແຕ່ວ່າພວກຕຶກໃຫຍ່ໆ ບໍ່ວ່າຈະເປັນຕຶກໂຄລາວເນາະ ໂຄລາວທີ່ວ່າເປັນຕຶກທາວເວີເນາະ ແລ້ວກະຢູ່ຕຶກຢູນິເທວ ພວກອັນບໍລິສັດໂທລະຄົມເນາະ ຫຼັກ 9 ເນາະ ຢູນິເທວ ກະມີພະນັກງານແລ່ນອອກຈາກຫ້ອງການເນາະ ແລ້ວກະຢູ່ຫ້າງໄອເຕັກມໍເນາະ ຫ້າງໄອເຕັກມໍ ຫ້າງສັບພະສິນຄ້າ ຫຼາຍຄົນກໍຮູ້ສຶກເຖິງແຮງສັ່ນໄຫວເນາະ ເພາະວ່າແຖວນັ້ນກໍໜ້າຈະຮູ້ສຶກໄດ້ງ່າຍຢູ່ແຖວໄອເຕັກ ເພາະວ່າແຖວນັ້ນມັນເປັນດິນທີ່ຢູ່ໃນບຶງເນາະ ດິນທີ່ມັນບໍ່ໄດ້ແໜ້ນປານໃດຫັ້ນນະ ຈະຮູ້ສຶກເຖິງແຮງສັ່ນໄຫວໄດ້ງ່າຍເນາະ ແລ້ວກະເຮັດໃຫ້ຜູ້ຄົນແຕກຕື່ນລະດັບໜຶ່ງເນາະ ແລ້ວກໍຟ້າວອອກຈາກອາຄານ ສຳລັບຜູ້ທີ່ວ່າຢູ່ໃນອາຄານສູງເນາະ. ສຳລັບປະຊາຊົນທົ່ວໄປບໍ່ໄດ້ຮູ້ເລີຍວ່າເກີດແຜ່ນດິນໄຫວເນາະ. ສຳລັບໄອເຕັກມໍ ຈົນເຖິງຂັ້ນວ່າໄດ້ແຈ້ງໂຈະ ຫຼືວ່າແຈ້ງປິດການໃຫ້ບໍລິການທຸກຢ່າງ ໃຫ້ທຸກຄົນອອກຈາກອາຄານ ແລ້ວກໍເພິ່ນຈຶ່ງກັບມາເປີດໃນມື້ນີ້ ກໍຄືມື້ວານນີ້ຢຸດເປີດເນາະ ຢຸດໃຫ້ບໍລິການ ເພາະວ່າກັງວົນເລື່ອງຂອງຄວາມປອດໄພຂອງລູກຄ້າທີ່ວ່າໄປໃຊ້ບໍລິການ ແລະ ກັບພໍ່ຄ້າແມ່ຄ້າທີ່ຂາຍເຄື່ອງຢູ່ທາງດ້ານໃນ. ແຕ່ໃນປັດຈຸບັນເພິ່ນໄດ້ກັບມາເປີດເປັນທີ່ຮຽບຮ້ອຍເນາະ. ຈັ່ງໃດກໍຕາມເນາະ ກ່ຽວກັບເລື່ອງນີ້ເຮົາເອງກໍຂໍເປັນກຳລັງໃຈໃຫ້ທຸກຄົນທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວ ບໍ່ວ່າຈະຢູ່ໃນໄທ ຫຼືວ່າຢູ່ໃນມຽນມາກໍດີເນາະ ຢາກໃຫ້ທຸກຄົນນີ້ຕັ້ງສະຕິ ແລ້ວກະຄິດຫາທາງອອກເນາະ ລະມັດລະວັງຕົນເອງເນາະ ກໍຄືພະຍາຍາມຟັງສຽງສັນຍານ ຫຼືວ່າການເຕືອນຈາກເຈົ້າໜ້າທີ່ເນາະ ບ່ອນໃດທີ່ວ່າຍັງມີຄວາມສ່ຽງກໍບໍ່ຟ້າວເຂົ້າໄປ ໂດຍສະເພາະຕຶກທີ່ໄດ້ຮັບຜົນກະທົບໃນເລື່ອງຂອງໂຄງສ້າງຕ່າງໆເນາະ ແລະກະສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າສູນເສຍບຸກຄົນໃນຄອບຄົວ ຫຼືວ່າຍາດຕິພີ່ນ້ອງຕ່າງໆເນາະ ທີ່ວ່າຕິດຢູ່ໃນອາຄານ ທັງຢູ່ໃນໄທ ແລະກະທາງມຽນມາເນາະ. ເຊິ່ງວ່າເຮົາເອງກໍຈະຕິດຕາມຂ່າວສານທີ່ມີການລາຍງານຜ່ານສື່ຕໍ່ໄປເນາະ ຖ້າວ່າມີຫຍັງ ມີຄວາມຄືບໜ້າຫຍັງ ເຮົາກໍຈະມານຳສະເໜີຕໍ່ໄປເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າສູນເສຍເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງຈະສະເຫຼີມສະຫຼອງປີໃໝ່ລາວເນາະ ທ່ານໃດທີ່ວ່າກຳລັງຈະດື່ມເຫຼົ້າດື່ມເບຍໜັກໆເນາະ ຢາກໃຫ້ປົກປ້ອງຕັບຂອງທ່ານໄວ້ກ່ອນເນາະ ເພາະວ່າໂຕແອລກໍຮໍນີ້ມັນທຳລາຍເຊວຕັບໄວ ເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ ລວມທັງຜູ້ທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍ ແລະກະກິນດິບໄປພ້ອມກັນ ກໍຄືຂອງແກ້ມທີ່ເປັນພວກເລືອດແປ້ງ ກຸ້ງດິບ ຫຼືປາດິບ ຫຼືວ່າພວກຊອຍຈຸແບບນີ້ເນາະ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ນີ້ເຮົາກິນເປັນປະຈຳເນາະ ເພາະວ່າເຮົາເລັງເຫັນເຖິງການປົກປ້ອງຕັບນີ້ມັນງ່າຍເນາະ ແຕ່ວ່າການປິ່ນປົວຕັບນີ້ມັນຍາກເນາະ. ແລະກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. Subscribe for more video.